ໃນວັນທີ 9 ກໍລະກົດ 2019 ນີ້, ກອງພົນທີ 5 ໄດ້ເປີດບັ້ນດຳເນີນຊີວິດການເມືອງ ປັບປຸງປົວແປງພາຍໃນພັກຂຶ້ນ, ໂດຍພາຍໃຕ້ການເປັນປະທານຂອງທ່ານພັນເອກ ບຸນທັນ ມາບຸດສະດີ ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 5, ມີຄະນະພັກ, ຄະນະບັນຊາພະນັກງານ, ການນຳຫຼັກແຫຼ່ງ, ອົງການກົມກອງເຂົ້າຮ່ວມ. ໃນການເປີດບັ້ນດຳເນີນຊີວິດການເມືອງ ປັບປຸງປົວແປງພັກຄັ້ງນີ້, ບັນດາສະຫາຍທີ່ເຂົ້າຮ່ວມຈະໄດ້ຮັບຟັງການບັນລະຍາຍເອກະສານ, ເຊິ່ງລວມມີສາມເອກະສານຄື ເອກະສານເດັດດ່ຽວປັບປຸງປົວແປງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ເອກະສານຝຶກຝົນຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ເອກະສານປັບປຸງແບບແຜນວິທີເຮັດວຽກ ແລະ ຍົກສູງຄວາມສາມາດນຳພາຂອງຄະນະພັກຂັ້ນຕ່າງໆ. ຈາກນັ້ນປະທານກອງປະຊຸມກໍໄດ້ຊີ້ນຳໃຫ້ແກ່ພະນັກງານກ່ຽວກັບການຂຽນບົດສຳຫຼວດຕົນເອງ ເພື່ອເປັນການຕີລາຄາຄືນການເຄື່ອນໄຫວໜ້າທີ່ວຽກງານຂອງຕົນໃນໄລຍະ 5 ປີຜ່ານມາ. ພ້ອມກັນນັ້ນກໍຕ້ອງກ້າຕຳໜິຕິຊົມສົ່ງຂ່າວເຊິ່ງກັນແລະກັນ ເພື່ອພ້ອມກັນປັບປຸງແກ້ໄຂບັນຫາທີ່ຍັງຄົງຄ້າງ. ພ້ອມນັ້ນກໍຕ້ອງໄດ້ສູ້ຊົນເສີມຂະຫຍາຍດ້ານດີ, ແກ້ໄຂດ້ານອ່ອນ, ປາກົດການຫຍໍ້ທໍ້ຕ່າງໆ ເພື່ອສ້າງໃຫ້ອົງການຈັດຕັ້ງພັກມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີແບບແຜນວິທີເຮັດວຽກ ແລະ ການດຳລົງຊີວິດທີ່ປອດໃສ, ສືບຕໍ່ນຳພາສຶກສາອົບຮົມພະນັກງານນັກຮົບຢູ່ພາຍໃນກົມກອງຂອງຕົນໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ. ນອກຈາກນັ້ນ, ແຕ່ລະສະຫາຍກໍຕ້ອງໄດ້ສຸມສະຕິປັນຍາເຂົ້າໃນການສຳຫຼວດກວດກາຕີລາຄາຄືນ, ກ້າຕຳໜິຕິຊົມເຊິ່ງກັນແລະກັນຢ່າງມີວິທະຍາສາດ, ເຮັດໃຫ້ບັ້ນດຳເນີນຊີວິດການເມືອງຄັ້ງນີ້ມີບັນຍາກາດທີ່ຟົດຟື້ນ.